ຈະມາຣີວິວໃນການກໍ່ສ້າງເສັ້ນທາງເບຕົງເສີມເຫຼັກ ທາງເຂົ້າບ້ານນາເຊັງ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ. ລວງຍາວທັງໝົດແມ່ນ 1,200 ແມັດ, ກວ້າງ 5 ແມັດ. ໄລຍະການຈັດຕັ້ງປະຕິບັດທີ່ຜ່ານມາຈົນເຖິງປັດຈຸບັນແມ່ນໄດ້ຢູ່ 80%, ຍັງອີກ 20% ກໍຈະໄດ້ ຫຼືວ່າສຳເລັດເສັດສິ້ນໃນການເທທາງເບຕົງເສີມເຫຼັກໃນຄັ້ງນີ້ ກໍເປັນອີກບາດກ້າວໜຶ່ງ ແລະ ໃບໜ້າຂອງບ້ານນາເຊັງ ທີ່ມີການພັດທະນາພື້ນຖານໂຄງລ່າງ. ເວົ້າສະເພາະເຈາະຈົງ ກໍຄືເປັນການພັດທະນາໃຫ້ປະຊາຊົນມີຄວາມສະດວກສະບາຍໃນການສັນຈອນໄປມາ. ສະນັ້ນ ໃນການເທເສັ້ນທາງເບຕົງເສີມເຫຼັກໃນຄັ້ງນີ້ ກໍອີງໃສ່ທາງດ້ານການນຳພັກລັດ ຂັ້ນນະຄອນ, ຂັ້ນແຂວງ ແລະກະຂັ້ນບ້ານ ແລະ ບາງພາກສ່ວນກະແມ່ນທຶນຂອງຊາວພຸດທະບໍລິສັດທັງຫຼາຍ ທີ່ໄດ້ປະກອບສ່ວນເຂົ້າໃນການກໍ່ສ້າງເສັ້ນທາງເບຕົງໃນຄັ້ງນີ້ ກະຖືວ່າເປັນອັນທີ່ລໍຄອຍສັດທາຍາດໂຍມພໍ່ແມ່ປະຊາຊົນທຸກຊົນຊັ້ນທີ່ຢູ່ພາຍໃນບ້ານ ທີ່ລໍຄອຍຕັ້ງແຕ່ລົງຈັດຕັ້ງປະຕິບັດເທເສັ້ນທາງດັ່ງກ່າວນີ້ ມາເຖິງໄລຍະນີ້ກໍແມ່ນຈະໄດ້ສຳເລັດເສັດສິ້ນ. ບາງພາກສ່ວນ ບັນດາສັດທາຍາດໂຍມ ແລະ ພໍ່ແມ່ປະຊາຊົນຊາວບ້ານນາເຊັງກໍປີຕິຍິນດີ. ເວົ້າສະເພາະໃນຖະໜົນຫົນທາງດັ່ງກ່າວນີ້ ແມ່ນໄດ້ເທສຳເລັດເສັດສິ້ນແລ້ວ 80%, ລວງຍາວແມ່ນ 1,200 ແມັດ, ກວ້າງ 5 ແມັດ, ໜາ 15 ເຊັນ. ຂໍຊື່ນຊົມ ສະແດງຄວາມຮູ້ບຸນຄຸນ ແລະ ປີຕິຍິນດີນຳການນຳພັກລັດ ທີ່ເພິ່ນໄດ້ຊ່ວຍທາງດ້ານງົບປະມານກໍ່ສ້າງທາງເບຕົງເສີມເຫຼັກ ບ້ານນາເຊັງ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດໃນຄັ້ງນີ້. ກໍຂໍຊື່ນຊົມອະນຸໂມທະນານຳທຸກພາກສ່ວນທີ່ໄດ້ມີຈິດເອື້ອເຟື້ອເຜື່ອແຜ່ ເສຍສະຫຼະກຳລັງຊັບ ກຳລັງປັດໄຈ ປະກອບສ່ວນເຂົ້າໃນໂຄງການເທເສັ້ນທາງດັ່ງກ່າວນີ້. ຂໍໃຫ້ທຸກທ່ານທັງຫຼາຍ ຈົ່ງຈະເລີນງອກງາມໃນໜ້າທີ່ການງານ ກິດຈະການງານຕ່າງໆ ກໍຂໍໃຫ້ລາບລື່ນດັ່ງຄຳມັກຄຳປາດຖະໜາ. ຂໍໃຫ້ທ່ານຈົ່ງມີແຕ່ຄວາມສຸກກາຍສະບາຍຈິດ, ຂໍໃຫ້ມັ່ງມີສີສຸກ, ຂໍໃຫ້ສົມບູນພູນສຸກ, ຂໍໃຫ້ຈະເລີນພູນສຸກທຸກທ່ານທຸກຄົນດ້ວຍ ທີ່ມີເຈດຕະນາດຳລິ ໄດ້ປະກອບສ່ວນທາງດ້ານກຳລັງຊັບ, ກຳລັງປັດຈຸປັດໄຈ ແລະ ກຳລັງເຫື່ອແຮງ, ໂດຍສະເພາະກໍຄືທາງບໍລິສັດ ແລະ ກຳມະກອນທັງຫຼາຍທີ່ໄດ້ເຮັດໃນຄັ້ງນີ້. ກໍຂໍອະນຸໂມທະນາທີ່ໄດ້ທຸ່ມເທຈິດໜຶ່ງໃຈດຽວໃນການກໍ່ສ້າງເສັ້ນທາງໃນຄັ້ງນີ້. ຂໍຈະເລີນພອນ.